ມື້ນີ້ແກ້ວເຫັນນ້ອງກັບໝູ່ຜິດກັນ ແກ້ວກໍເລີຍແອບຖາມນ້ອງວ່າ ຮູ້ສຶກນ້ອຍໃຈບໍ່ ເວລາໝູ່ດ່າວ່າລູກບໍ່ມີພໍ່ບໍ່ມີແມ່? ນ້ອງບອກວ່າບໍ່ເລີຍເນາະເຈົ້າທຸກຄົນ. ແກ້ວກໍບອກກັບນ້ອງໄວ້ວ່າ ຢ່າໄປສົນໃຈໃຜຊິວ່າແນວໃດກໍຢ່າ ໃຫ້ຕັ້ງໃຈຮ່ຳຮຽນກໍພໍ. ຫຼາຍຄົນກໍຈະງົງເນາະເຈົ້າ ວ່າເປັນຫຍັງແກ້ວຄືເວົ້າແນວນີ້. ຄວາມຈິງແລ້ວນ້ອງບໍ່ແມ່ນນ້ອງແທ້ໆຂອງແກ້ວເດີ ແມ່ເອົາມາລ້ຽງຕັ້ງແຕ່ນ້ອຍໆເນາະເຈົ້າ. ພວກເຮົາກໍບໍ່ໄດ້ປິດບັງ ຖ້າມີຄົນຖາມອີ່ແມ່ກໍຊິບອກວ່າລູກສາວຫຼ້າ. ທີ່ນ້ອງຮູ້ວ່ານ້ອງບໍ່ແມ່ນລູກແທ້ໆ ນ້ອງຮູ້ຈາກໝູ່ແຖວບ້ານ. ເວລາເດັກນ້ອຍຜິດກັນກໍຊິມັກເວົ້າວ່າລູກບໍ່ມີພໍ່ບໍ່ມີແມ່ ລູກເກັບມາລ້ຽງ. ພໍນ້ອງຮູ້ນ້ອງກໍຈະມາຖາມເນາະເຈົ້າ ວ່າມັນແມ່ນຄວາມຈິງບໍ່. ຕອນນັ້ນແມ່ແກ້ວກໍບໍ່ໄດ້ປິດບັງເນາະເຈົ້າ ແມ່ແກ້ວກໍບອກວ່າແມ່ນ. ແຕ່ປັດຈຸບັນນີ້ຄືພໍ່ກັບແມ່ເຮົາເປັນພໍ່ແມ່ແລ້ວ ບໍ່ຢາກໃຫ້ນ້ອງໄປໃສ່ໃຈຄຳເວົ້າຂອງຄົນອື່ນ. ມື້ນີ້ນ້ອງບອກວ່າເຫັນເຂົາຣີວິວເຈວໃບບົວບົກກັບເຈວມະເຂືອເທດ ຢາກໄດ້ໄປໃຊ້ ແກ້ວກໍເລີຍໃຫ້ໄປ. ບໍ່ແມ່ນຢາກວ່າເດີທຸກຄົນ ເດັກນ້ອຍແຖວບ້ານນອກບໍ່ຄ່ອຍມີມາລະຍາດປານໃດ ເວລາດ່າກັນກໍຊິມັກດ່າເຖິງພໍ່ເຖິງແມ່ ແລ້ວກໍຊິມັກເວົ້າເລື່ອງປົມຂອງຄົນອື່ນຂຶ້ນມາ. ແກ້ວຈຳບໍ່ຜິດ ຕອນນັ້ນທີ່ແມ່ແກ້ວເອົານ້ອງມາເນາະຈ້າ ອາຍຸຮອດບໍ່ເຖິງປີດ້ວຍຊ້ຳ. ຕອນນີ້ນ້ອງໄດ້ 13 ປີແລ້ວເນາະຈ້າ ແຖມຍັງເປັນຄົນຮຽນເກັ່ງ ແລ້ວກໍຮ້ອງເພງມ່ວນພ້ອມ. ໃຜຢາກຟັງສຽງນ້ອງຮ້ອງເພງ ຄອມເມັນມາ ດຽວແກ້ວຊິລົງໃຫ້ເບິ່ງຈ້າ.